ເລື່ອງນົກມີຫູ ໜູມີປີກ ໃນສັງຄົມສະໄໝໃໝ່. ກ່ອນໃນຕຳນານນົກມີຫູ ໜູມີປີກ ເປັນເພງເລື່ອງສອນໃຈຄົນໃຫ້ຊື່ສັດ ແລະ ມີຈຸດຢືນ. ແຕ່ໃນສັງຄົມປັດຈຸບັນ ຄວາມໝາຍຂອງເລື່ອງນີ້ເໝືອນຈະຍິ່ງຊັດເຈນຂຶ້ນທຸກວັນ. ທຸກມື້ນີ້ ມະນຸດຫຼາຍຄົນກໍເໝືອນນົກມີຫູ ໜູມີປີກ, ຢາກຢູ່ທຸກຝ່າຍ, ຢາກໄດ້ປະໂຫຍດທຸກທາງ. ບາງຄົນຢູ່ໜ້າໜຶ່ງວ່າຮັກຄວາມຈິງ, ແຕ່ຫຼັງຈາກກ້ອງຖ່າຍຮູບປິດ ຫຼື ເບື້ອງຫຼັງໂຊຊຽວ ມີເງົາຂອງຄວາມຫຼອກລວງ ແລະ ຜົນປະໂຫຍດສ່ວນຕົນ. ແຕ່ໃນສະໄໝນີ້ ການປິດບັງຄວາມຈິງຄົງຍາກແທ້. ມີທັງກ້ອງວົງຈອນປິດ, ໂທລະສັບມືຖື ແລະ ໂລກໂຊຊຽວທີ່ສາມາດບັນທຶກໄດ້ທຸກຢ່າງ. ຄວາມລັບບໍ່ຄ່ອຍມີອີກຕໍ່ໄປ. ສິ່ງໃດທີ່ເຄີຍເຊື່ອວ່າບໍ່ມີໃຜເຫັນ, ສຸດທ້າຍກໍຖືກເປີດແຜ່ໃນໂລກອອນລາຍ. ເໝືອນໜູປີກໃນຕຳນານ, ຜູ້ທີ່ຊອກຫາປະໂຫຍດຈາກທຸກຂ້າງ ຈະຢູ່ຢ່າງຫວາດກົວ, ຢູ່ໃນຄວາມມືດ, ກົວວ່າຈະມີຄົນເຫັນຄວາມຈິງຂອງຕົນ. ສັງຄົມທີ່ມີແສງສະຫວ່າງຈາກໂທລະສັບ ແລະ ໂຊຊຽວ ອາດຈະເຮັດໃຫ້ມະນຸດບາງຄົນກົວແສງນັ້ນ, ເພາະມັນສ່ອງເຖິງຄວາມຈິງທີ່ພວກເຂົາຢາກປິດ. ຄວາມໝາຍຂອງເລື່ອງນີ້ ໃນໂລກສະໄໝໃໝ່, ຜູ້ທີ່ຢາກປິດບັງຄວາມຈິງ ຫຼື ຫຼອກຜູ້ອື່ນ ກໍຈະບໍ່ສາມາດຫຼົບພົ້ນໄດ້, ເພາະທຸກຢ່າງມີແສງສ່ອງເຖິງ. ຄວາມຊື່ສັດ ແລະ ຄວາມຈິງແມ່ນສິ່ງທີ່ຍືນຍົງທີ່ສຸດ.